ສະບາຍດີພີ່ນ້ອງປ້ອງປາຍ ສະບາຍດີ. ມື້ນີ້ໄດ້ອອກມານາເນາະ ມາໄຖຕະກ້າ ຄາດຕະກ້າ ກຽມເດືອນ 6 ແລ້ວ ຊິໄດ້ເຮັດໄຮ່ເຮັດນາແລ້ວບາດນີ້. ອຸດົມສົມບູນຫຼາຍ ໜໍ່ໄມ້ໄຜ່ເນາະ. ນີ້ ເຮົາມາເບິ່ງໜໍ່ໄມ້ນຳກັນນີ້. ໜໍ່ໄມ້ ມີຮອດຕົວມົດຕົວແມງ. ນີ້ໜໍ່ໄມ້ຕໍນີ້ ນີ້ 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 ໜໍ່ໄມ້. ນີ້ສະເພາະບໍລິເວນທີ່ຈະເຮັດຕະກ້າເນາະ ຖືວ່າຄາດແລ້ວ ເປັນທີ່ຮຽບຮ້ອຍ. ທາງເທິງກໍຈະເປັນພູເຂົາສູງເນາະ ຖືວ່າຜູ້ອັນຜັດເຂົ້າ ນ້ອງສາວກຳລັງຜັດເຂົ້າຢູ່. ແຕ່ບໍລິເວນນີ້ມັນຊິເປັນຮ່ອງລົງມາແຕ່ເທິງພູເຂົາ ເວລາຝົນຕົກ ນ້ຳໄຫຼອອກກະ ມັນຈະຜ່ານຈຸດນີ້ລົງໄປ ລົງໄປໃສ່ທົ່ງນາພຸ້ນລະ. ຂ້ອຍວ່າຊິເອົາໃຫ້ອັນເຂົາເຈົ້າມາຈົກນອກສະ ເພື່ອຊິກຽມລ້ຽງປາແດ່ ພໍໄດ້ນ້ຳເນາະ ສຸກເສີນເຂົ້ານາ. ອັນນີ້ຝົນບໍ່ທັນຕົກເດ້ ຄັນຝົນຕົກແຮງນຳ ມັນຈະໄຫຼລົງມານີ້ ມັນຈະຜ່ານນີ້ເດ້. ສັງເກດເບິ່ງນີ້ ມັນຈະເປັນຮ່ອງ ຮ່ອງນີ້ມັນເປັນຮ່ອງທຳມະຊາດເນາະ. ນີ້ສະເພາະຕະກ້າເດ້ນີ້ເດີ. ເຂົ້າປູກ ຄາດເຂົ້າປູກ. ຕອນນີ້ອັນນ້ອງສາວກຳລັງຕັກເຂົ້າປູກໃສ່ຄຸ. ນ້ອງຊິໄປສັກ ໄປໃສ່ຮູລຸງ. ອັນນີ້ຄືວິທີການໃສ່. ໜ້າຕາມັນຊິເປັນຈັ່ງຊີ້ເດ້. ແລ້ວເຮົາກໍຖົມ. ທິວທັດທຳມະຊາດເລາະແຄມນາຂ້ອຍ. ສັງເກດລອບໆ ຊິມີຕົ້ນອ້ອຍຕົ້ນຫຍັງນະ. ນີ້ກອງທັບ ເຮັດຫຍັງນະ? ຮະ? ອໍ ຮະ? ໂທລະສັບ. ອໍ ໂອ້ ໃສແມ່ເຈົ້າ? ໃສ ເຈົ້າຊື່ຫຍັງເຈົ້າ? ຮະ? ຊື່ສົງການໄມ້. ສົງການໄມ້. ອໍ ອາຍຸຈັກປີລະ? ອາຍຸ 5 ປີ. ຮະ? ອາຍຸ 5 ປີ. ອໍ ໃຜນີ້? ໝາໃຜນີ້? ໂອ້ ຊື່ນາງບໍ່ນີ້? ຕາແພງເນາະໂຕເນາະ. ນີ້ຄືບັນຍາກາດເນາະ ຢູ່ໄຮ່ຢູ່ນາ ລອບໆທົ່ງນາ. ໂອເຄ ຝາກຕິດຕາມເດີພີ່ນ້ອງເນາະ ເອົາຄລິບອັນເລັກໆນ້ອຍໆມາຝາກພີ່ນ້ອງບ້ານເຮົາເນາະ. ຖືວ່າຊ່ວງນີ້ກໍອາກາດກຳລັງຄຶ້ມໆ ຝົນກຳລັງຊິຕົກ ຖືວ່າອາກາດເຢັນຢູ່ແຄມພູແຄມເຂົາເດີ. ຝາກເຖິງພີ່ນ້ອງທາງຕ່າງປະເທດ ກະຖ້າໄດ້ເຫັນແລ້ວກໍຝາກກົດໄລກົດແຊເດີ. ຢາກກິນໜໍ່ໄມ້ກໍມີ ໜໍ່ໄມ້ນີ້ ໂອ້ໂຫ ມາຄັກ ໜໍ່ໄມ້ຫຼາຍ. ໂອເຄ ບາຍບາຍ ຄລິບໜ້າພົບກັນໃໝ່.